ພວກນັ້ນຍັງໄປຢາມອີກ ຍັງອີກຫົກດ່າງເຈັດດ່າງຜູ້ໃດ ໃຫ້ຂ້ອຍມາກ່ອນ. ໂອ້ ໂອ້ ຫຼາຍກັນມັນ ມາແລ້ວກໍວ່າແຊກໆໆໆ ໄດ້ຍິນ. ນີ້ປາກວນ ບໍ່ໄດ້ກິນຕົ້ມປາໃຫຍ່ເຫິງນະ ຊິລອງເຮັດ. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນແລງໆນະ. ກະຄືມື້ນີ້ເຮົາກະຢູ່ແມ່ນ້ຳເຊນວນນີ້ເປັນມື້ທີສີ່ແລ້ວທຸກຄົນເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ນາຍພານກະຊິໄປຫານັ່ງຕົ້ນໝາກໄມ້ຄືເກົ່ານະ ແຕ່ວ່າຕົ້ນໝາກໄມ້ກະຍັງບໍ່ທັນເຫັນທຸກຄົນ ຊິໄປຫາເລາະເອົາເນາະ. ຖ້າວ່າພໍ້ເຮົາກະຊິນັ່ງ ຖ້າບໍ່ພໍ້ເຮົາກະຊິເລາະເລີຍນະ. ໄປມື້ນີ້ໄປກັບພານໃຫຍ່ຄືເກົ່າ ແລະກະພານປ່ານະ ໄປທາງດຽວກັນເນາະ. ບ່າວສັນຍາເພິ່ນຂຶ້ນເທິງພຸ້ນ ເພາະວ່າໃນຄ່ຳຄືນນີ້ກະນະ ລົງແຕ່ປົກກົກໝາກໄມ້ ແລ້ວກະຊິຂຶ້ນເທິງນຳບ່າວສັນຍາພຸ້ນ ນັ່ງພະລັງ ແລ້ວກະຊິໄປປ່ອຍຄລິບທຸກຄົນມື້ນີ້ເນາະ. ຢູ່ໃນເຊນວນນີ້ ເຮົາກະຍັງບໍ່ທັນໝານໝາກເວີນະ ເຮົາຢູ່ນີ້ ໝານແຕ່ໂຕໝິ່ນມື້ຄືນນີ້ໂຕໜຶ່ງ ແລ້ວກະປູປານານ້ຳກະຍັງພໍໄດ້ຢູ່. ພໍແລ້ວທຸກຄົນ ຕົ້ນໝາກເດືອຍໄກ່ນີ້ ນີ້ ໝາກເວີ ຮອຍໝາກເວີມັນເດັ່ນປະມານ 2 ວັນນະ ນີ້ ນີ້ ມັນກິນ ມັນກົບກິນ ເດືອຍໄກ່ລູກ. ນີ້ແຫຼະ ນາຍພານກະຊິນັ່ງຢູ່ນີ້ ສ່ວນພານໃຫຍ່ເພິ່ນກະຊິໄປຕໍ່ນະ ໄປຫາຕົ້ນໝາກໄມ້ ເພາະວ່າເຮົາກະຍັງບໍ່ທັນພໍ້ຕົ້ນໝາກໄມ້ທຸກຄົນເດ້. ໂອ້ ໂຕໝິ່ນໂຕຮອນກະລົງມາກິນໄດ໋ນີ້ທຸກຄົນ ເພື່ອຊິບືນໄດ້ທຸກຄົນເອີຍ. ສູງຂະໜາດ ນາຍພານນັ່ງນີ້ ພຸ້ນ ຄວາມສູງກະຄື ກະລຳເຊໂຕນັ້ນ ວັງຕິວນະ. ນີ້ເນື້ອມັນເຂົ້າມາ ເຂົ້າມານີ້ ມັນມີກົກໝາກເດືອຍໄກ່ ໂຕນັ້ນກະແມ່ນ ຕົ້ນນາຍພານປູກເອງນີ້ກະແມ່ນກົກໝາກເດືອຍໄກ່ທຸກຄົນ. ຮອຍລັງນ້ຳກະເຂົ້ານະ ລັງນ້ຳໃຫຍ່ ນີ້ ແຖວນີ້ກະກົກໝາກເດືອຍໄກ່ເບິດແຖວນີ້ ຂຶ້ນໄປເທິງກະແມ່ນ ທາງຫຼັງນາຍພານນີ້ກະແມ່ນກົກໝາກເດືອຍໄກ່ ພຸ້ນ ໝາກດອກຂະໜາດໝາກເດືອຍໄກ່ ໝາກເດືອຍໄກ່ລົງນະ. ເອົາ ລໍລຸ້ນກັນຄ່ຳຄືນນີ້ທຸກຄົນ ວ່າຊິໝານຫຼືບໍ່ໝານເນາະ ວ່າຊິອີ່ຫຍັງແດ່ຊິເຂົ້າມາ. ກັບກ່ອນທຸກຄົນ ບັດນີ້ມັນບໍ່ເຂົ້າມາທຸກຄົນເອີຍ ເຂົ້າມາແຕ່ຫົວຄ່ຳ ແຕ່ສຽງກະມັງພານໃຫຍ່ຫຼັງ ໝູສອງໂຕນະ ມັນແລ່ນມາ ແລ່ນປົບກະມັງພານໃຫຍ່ຫັ້ນແຫຼະມາ ຖືວ່າມັນແຕກມາກໍວ່າແມ່ນທຸກຄົນ. ຊຸດສອງເພິ່ນກະຍິງອີກບາດໜຶ່ງເນາະ ລວມແລ້ວເພິ່ນຍິງສອງບາດນະ ພານໃຫຍ່ຄິດວ່ານະ. ບັດນີ້ເຮົາກະຊິກັບທັບພຸ້ນແຫຼະທຸກຄົນເອີຍເນາະ ໄປຖ້າເພິ່ນຢູ່ທັບພຸ້ນ ເພາະວ່າເຮົາຊິຂຶ້ນຫຼັງພະລັງມື້ນີ້. ພານປ່າມາແລ້ວ ມາແລ້ວ. ໂອ້ ພໍ່ຈ່ອຍກະນັ່ງຄິງໄຟ. ໂອ້ຍ ຈັກຫຼາຍວ່າເລີຍ. ເປັນຫຍັງ? ວ່າທັບກະບັງທີແລກ ໃຫ້ໝູແລ່ນມາສີ່ຫ້າໂຕ ເອື້ອເອື້ອ ເຫັນບໍ່ ເຂົາເປີດໄຟ ເຂົາວ່າຊິຍິງ ມັນເຍືອງຫາບໍ່ເຫັນ. ແມ່ນບໍ່? ເອີ ແລ່ນຄາກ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 ມາ ໂອ້ຍ ເຍືອງໄຟນຳຫາບໍ່ເຫັນ ເພາະວ່າຊິ ຄັນເຫັນຂອງມະນາວພຸ້ນແລ້ວ ຂ້ອຍແນ່ເລີຍຢູ່. ຈະໄດ້ລົມບໍ່? ຊິແມ່ນພານໃຫຍ່ທັບສອງບາດ. ແມ່ນ ກະພານໃຫຍ່ແຫຼະທັບສອງບາດ. ແລ້ວກະໝາເຫົ່າຍັງຊ່ວງຫົວຄ່ຳຫັ້ນ ເຫົ່າໄປແຊວຫັ້ນ. ໂອ້ຍ ໝູກຳລັງຊິເຂົ້າມາຊ່ວງນັ້ນ ຍັງຕາເວັນຢູ່ດອກ. ກະນັ້ນແຫຼະ ພໍດີໝາເຫົ່າມັນບໍ່ເຂົ້າບາດນີ້. ໂອເຄ ໂອເຄ ກິນປາກິນເຂົ້າກ່ອນ ບັດນີ້ກິນເຂົ້າແລ້ວຈັ່ງຊິຂຶ້ນເທິງຫາບ່າວສັນຍານະ ບ່າວສັນຍາເພິ່ນຢູ່ເທິງ. ໄປນັ່ງໂຟກາ ໝູເຂົ້າມາກໍບໍ່ໄດ້ທັບ ຍັງຫາບໍ່ເຫັນ. ຈັ່ງແມ່ນມັນດີໂຕດີແທ້ໝູນີ້. ນ້ອງໝາກໍເຫົ່າ ພໍນ້ອງໝາ ຈັກເຫົ່າອີສັງ. ວ່າວັນສິນມື້ ເຈົ້າກິນກັບເຂົ້າ. ປູປານານ້ຳຫຼາຍ ຖືວ່າເປີດເຕີບມື້ນີ້ ຊ່ວງແລງທຸກຄົນເອີຍ ມີແຕ່ປາກົດປາຕອງ. ກຳລັງໄດ້ສາມທໍ່ເຄິ່ງເລີຍ ປາແຫ້ງເຮົາ ຊິໄດ້ຢູ່ປະມານສີ່ທໍ່ນະ ລວມແລ້ວນີ້ ໄດ້ທີ່ແລ້ວບໍ່ຈັກ ປີ້ງປາຫຼາດເຮົານີ້ ຊິໄດ້ທີ່ເດ້. ກ້ອຍແຈ່ວກ່ອນບາດນີ້. ຟ້າກໍແຕກຢູ່ດອກ ມັນແຕກ. ໂອ້ຍ ທຳນັ້ນກໍອອກແລ້ວນະ. ອໍ ບໍ່ແຕກຈັ່ງໃດອັນນັ້ນ ບໍ່ຄ່ອຍແນມມາ. ເຈົ້າວ່າຄົວແລ່ນແຖວນີ້ຫັ້ນ ໃຫ້ເຈົ້າສະຫຼາດຄົວ. ບໍ່ຄ່ອຍແນມມາທາງນີ້ ມັນແຕກ. ເຈົ້າໄປເຂົ້າໂລດລົງຍາມນີ້ຫັ້ນແລ້ວໂລດແລ່ນ. ເລາະຫິມດາວ ເລາະມານີ້ວ່າຄ່ຳແລ້ວ ງົງໆ ນຳຫາແບບແລ່ນພຸ້ນ ມັນເອົາກິນ ມັນນຳມາແຕ່ເຊ. ແລ້ວກໍໜຶ່ງມາ ໜຶ່ງມານີ້ ຄັນວ່າແລ່ນເຮົາພໍສວຍແລ້ວມັນຊິໂຕນ້ອຍ ແລ່ນໃຫຍ່ມັນລົງຍາມເຊົ້າ. ຕົວນັ້ນເດີ ຕົວນັ້ນເດີ ເຢັນ. ກິນເຂົ້າເລິກໆກ່ອນທຸກຄົນເດີ ບາດນີ້ ມາກິນນຳກັນເດີ. ເອົາຕອນເດິກ ເອົາຕອນເດິກ. ປາໄວ້ພານໃຫຍ່ກ່ອນສາມໂຕ ພານໃຫຍ່ໄວ້ກິນປາຫຼາດ. ປາຫຼາດນີ້ມັນເປັນເນື້ອແຊບເດ້ ປາຫຼາດ ໜຶ້ງກະແຊບ ປີ້ງຕຳບັກຖົ່ວເບິດເທົ່ານັ້ນ. ຕົວໃດຊິບໍ່ແຊບ ເຂົ້າກໍແຊບ. ນີ້ ແອມແທມເລີຍ ໂອ້ຍ ໄປລອຍເລີຍນີ້ ເຈົ້າໄປລອຍ. ເອົາມາ ຂາດບໍ່ໄດ້ຄືແຈ່ວ ແຈ່ວແຊບກວ່າໝູ່ເລີຍແຈ່ວນີ້. ມື້ແລກມານັ່ງຢູ່ນີ້ ມື້ແລກມານັ່ງຢູ່ແກ້ ມື້ແລກມານັ່ງຢູ່ແກ້ນີ້ ມື້ແລກ. ໂອ້ ລາວປີ້ງປາກົດໂຕບັກໃຫຍ່ມັນກິນຜູ້ດຽວ ລາວມັນຊິສໍ້ ລາວກິນບໍ່ແຮງ ລາວບໍ່ໄດ້ສໍ້ແລ້ວ. ໄປ ທາງຕໍ່ອີກກ່ອນບາດນີ້ທຸກຄົນເອີຍ ຂຶ້ນນັ່ງພະລັງພຸ້ນແຫຼະ ໄປຫາປ່ອຍຄລິບກ່ອນ ບໍ່ໄດ້ປ່ອຍຄລິບຫຼາຍມື້ແລ້ວ. ກຳລັງຮອດບ່ອນຈອດລົດ ໂອ້ ເພື່ອຊິຮອດ ເຫື່ອແຕກເຫື່ອແຕນ ຂະໜາດກາງຄືນເດ້. ລົດບ່າວສັນຍາ ຍິງໄວ້ກັບລົດໄຖເລີຍ. ໄປ ໃສພານໃຫຍ່ບໍ່ທັນຂຶ້ນມາບໍ່? ບໍ່ເຫັນໃດ ບໍ່? ພານທອງບໍ່? ເອີ ເປັນຈັ່ງໃດ? ມານຢູ່ບໍ່? ບໍ່ ບໍ່ ບໍ່. ໃຜຊັ້ນຍິງແປ້ງທີ່ນີ້? ຫົງໜຶ່ງບໍ່? ຂ້ອຍຂຶ້ນມາຫົງໜຶ່ງ ຂ້ອຍຍິງພາດ. ເຫັນໄກເຕີບບໍ່ພານຫະ? ຂ້ອຍຢືນຢູ່ທາງ ເຫັນແຕ່ຕາລຽບລັບລຽບລັບ ຂ້ອຍຕັກເລີຍ. ຍິງພານກໍຈັກຖືກບໍ່ຖືກທຸກຄົນເດ້. ບາດນີ້ເຮົາກໍມາຮອດບ່ອນບ່າວສັນຍາແລ້ວ ເຮົາກໍຊິພັກຜ່ອນກ່ອນບາດນີ້. ປ່ອຍຄລິບກ່ອນທຸກຄົນ ບໍ່ໄດ້ປ່ອຍຄລິບຫຼາຍມື້ແລ້ວ ຄືວ່າຫັ້ນແຫຼະ 4-5 ມື້ແລ້ວ. ບາດນີ້ທີມງານເຮົາວ່າກະຊິພາກັນລົງນະ ມື້ອື່ນນີ້ ບໍ່ມື້ນີ້ກໍມື້ອື່ນແຫຼະລົງທຸກຄົນເອີຍ ເພາະວ່າເຮົາຊິຂຶ້ນມາໃໝ່ອີກ ໄປເອົາພານຮຽງ ໄປຮັບພານຮຽງນະ. ພານຮຽງເພິ່ນວ່າໃຫ້ລົງໄປກ່ອນ ແລ້ວກໍຈັ່ງຊິຂຶ້ນມາພ້ອມກັນໃໝ່ອີກ. ລົງເມືອນີ້ກໍຊິຊວນຫົວໜ້າໃຫຍ່ເມືອ ຈັກຊິຈັ່ງໃດຫົວໜ້າໃຫຍ່ເມືອ ເຮົາກໍຊິໄປພັກຢູ່ຖຽງເຮົາຄືນໜຶ່ງ ຈັ່ງຮອດບ້ານເຮົານະ. ຂຶ້ນມາກະທັບອີແດງກະຈັກຖືກບໍ່ຖືກທຸກຄົນເອີຍ. ໂອ້ ຕາໜ່າຍອີ່ຫຼີ ອີແດງນີ້ ນານໆທີຈັ່ງໄດ້ຍິງມັນນະ ອີແດງນີ້ ຄັນບໍ່ອີ່ດີຫຼໍກໍບໍ່ໄດ້ຍິງມັນ. ໂອ້ ມີໂອກາດເທື່ອດຽວກໍບໍ່ຖືກຊ້ຳທຸກຄົນ ຄິດວ່າບໍ່ຖືກນະ. ໄປ ບາດນີ້ເດີນທາງກັບທັບເຮົາຄືເກົ່າ ບາດນີ້ທຸກຄົນເອີຍເນາະ. ຊິພຸ້ນແຫຼະ ໄປ ຊວນຫົວໜ້າໃຫຍ່ກັບມື້ນີ້ ກັບມື້ນີ້ກໍຊິໄປຢູ່ຖຽງຕໍ່ນະ ເພາະວ່າເພື່ອເຮົາມາແຕ່ຍາມມອງ ຫຼືວ່າຫົວໜ້າໃຫຍ່ເພິ່ນມາແຕ່ຍາມມອງ ມັນກໍສວຍແຫຼະ ປະມານ 9 ໂມງ 10 ໂມງແຫຼະ ເພື່ອຊິຮອດຖຽງເຮົາກໍປະມານບ່າຍໂມງທຸກຄົນ ກໍເລີຍໄປພັກຜ່ອນຢູ່ຖຽງກ່ອນ ມື້ອື່ນຈັ່ງລົງແຕ່ເຊົ້ານະ. ຊິພາທຸກຄົນໄປເບິ່ງບ່ອນນາຍພານທັບອີແດງຄືນນີ້ ຫຼືວ່າພານຫັ້ນແຫຼະ ໄປເບິ່ງຕອນກາງເວັນມັນຊິເປັນແນວໃດ. ນີ້ໆໆ ຍິງປ່ອງນີ້ໄປ ພານມັນກໍເຫັນງົວໆຢູ່ ຢືດຊອງຢືດເຊື່ອງ ຫັ້ນເດ້ ນອນຢູ່ໂຄໂລຫັ້ນ. ສົງໄສບໍ່ຖືກ. ເປັນອູ່ເປັນກະບັງ ເຮົາກໍຊິປະໄວ້ລົດໄຖນີ້ແຫຼະ ເພາະວ່າເຮົາກໍຊິຂຶ້ນມາຊ່ວງປະມານ 10 ໂມງ 11 ໂມງນີ້ທຸກຄົນເອີຍ. ແຕ່ວ່າລໍລຸ້ນກັບພານໃຫຍ່ອີກກ່ອນ ຄັນວ່າພານໃຫຍ່ໝານກະຖືວ່າສວຍເຕີບນະ ມື້ນີ້ເຮົາຊິຂຶ້ນມາ. ຂ້ອຍນີ້ວ່າພານໃຫຍ່ນີ້ໝານແຫຼະເນາະ. ແມ່ນ. ຂອງໄດ້ຍິນກະບັງສອງບາດດົງເມື່ອຄືນ. ຄັນບໍ່ໝານລາວໄປຫາຂ້ອຍແລ້ວ. ແມ່ນ ຂອງນັດກັນວ່າ ເຂົ້າເຂົາກໍໃສ່ນະອັນນັ້ນເພິ່ນ. ຂ້ອຍລາວຫິວເຂົ້າ ໃນກະສອບເພິ່ນພຸ້ນ. ນັດກັນວ່າ ຄັນວ່າອັນນີ້ຂ້ອຍຊິຖ້າເຈົ້າຢູ່ນີ້ເດີ. ໄດ້ຍິນສຽງກະບັງສອງບາດກໍບໍ່ເຫັນມາເລີຍ. ໂອ້ ເພາະວ່ານຶກວ່າລາວຂຶ້ນໄປຫາເຈົ້າໄດ້ໃດ. ຂ້ອຍເຫັນບໍ່ ຂ້ອຍຂຶ້ນໄປນຳຫຼັງອີກ ເພາະວ່າພານໃຫຍ່ຂຶ້ນໄດ້ແລ້ວ. ບັດສຸດທ້າຍບໍ່ແມ່ນ. ບັດສຸດທ້າຍບໍ່ແມ່ນ ສົງໄສເພິ່ນໝານ ຫຼືວ່າມີອີ່ຫຍັງໃນກໍໄຜ່ສັກຢ່າງນີ້ແຫຼະ. ຕອນນີ້ກໍລົງມາຮອດເຊນວນນະ ແກ້ງລະປີດຄືເກົ່າ. ໂອ້ ໄດ້ຍິນສຽງໄກ່ນາຍພານຂັນແລ້ວບັດນີ້. ເອົາ ໄປລຸ້ນນຳກັນວ່າພານໃຫຍ່ຊິໝານຫຼືບໍ່ໝານເນາະ. ຫຍັງລະ ໜູ? ປາບໍ່ຂຶ້ນນີ້ບໍ່? ຄືຕອນລົງມານີ້ປາຂຶ້ນ ເປົາ ຫຼາຍຂະໜາດຢູ່ນີ້ນີ້. ເຮັດອີ່ຫຍັງຄືນຕຶມຕຳຕຶມຕຳຢູ່? ໃຊ່ລະ ຖືກບໍ່ລະ? ຢາກໄດ້ສອງໂຕ ມັນບໍ່ຖືກ. ບໍ່ຖືກພໍໂຕ. ຖືກພໍໂຕໄດ້ ຍິງມັນໄກແລ້ວມັນລູກປືນບໍ່ສະ. ເອີ ມັນແລ່ນມາຫາຂ້ອຍ ຂ້ອຍແນປືນ ແນປືນໃສ່ ເຍືອງຫາຈັ່ງໃດກໍບໍ່ເຫັນ. ມັນມາຫາເຈົ້າ. ແມ່ນບໍ່? ເອີ. ແລ້ວກະຄາວໜຶ່ງພານປ່າເອີ້ນ ໃສລະພານປ່າ? ຈັກໄປທາງໃດ. ຂຶ້ນໄປກະທັບອີແດງ. ໂອ້ ໜາອີ່ຫຼີ. ເປັນໃດ? ບໍ່ຖືກ. ຈັກຖືກບໍ່ຖືກ ຂ້ອຍສົງໄສຂ້າມ ມັນຄົງຍິງ ເຢັງຍິງ ວ່າຊິຍິງຂ້າມຂອນໃສ່ ເຫັນແຕ່ຕາມັນງວກງວກງວກຢູ່. ເອີ ຍັງວ່າເສຍດາຍ. ເອົ້າ ມາຮອດທັບແລ້ວ ພານໃຫຍ່ເພິ່ນກໍທັບໝູຄືວ່າຫັ້ນແຫຼະ ເພິ່ນຢາກໄດ້ສອງໂຕເລີຍບໍ່ໄດ້ຊ້ຳ. ນີ້ເພິ່ນໄດ້ໂຕຫອນມາ ຫອນບໍ່ຫຼືໝິ່ນນີ້? ຫອນ ຫອນ. ໂອ້ ໄດ້ໂຕຫອນມາ. ເອົ້າ ເມືອແຕ່ວ່າມື້ນີ້ ເມືອເນາະ. ຊື້ເລກຫຍັງ? ຈັງຫວະນັ້ນ. ຂຶ້ນມາ ເຈົ້າຊື້ເລກຫຍັງຂຶ້ນມາ? ມື້ນີ້ວັນຈັນເນາະ. ເອີ ບໍ່ແມ່ນຕິ? ຊື້ເປັນໝູກັບເຖິງເດີ. ວ່າຕອນຂຶ້ນມາຫັ້ນຊື້ເລກຫຍັງເຈົ້າຫັ້ນ? ເລກປາແກງ. ປາແກງ. ຖືກແລ້ວຊັ້ນ ຖືກແລ້ວ ອີ່ຫຼີ. ໂອ້ 170. ບໍ່ ຂ້ອຍຊື້ປາຂາວ ມັນບໍ່ຖືກຄັບ. ແຕ່ຖາມວ່າຈະຖືກ ໂຕຄັນວ່າອອກປາແກງໄດ໋. ເອີ ປາແກງໂຕດຽວໂລດ. ເອີ ໂອ້ ຄືນນີ້ຝັນຫຍັງຄືນ? ຝັນມາຢູ່ໃນວັດ ຄົນຫຼາຍ ມາເປັນແບບຄືກັບໄຟແບບນີ້ ເຫຼືອມມອງໆ ເຂົາໄລ່ໝູມາ ເຂົາວ່າຍິງມາຍິງ ເຂົາຢ້ານມັນແຕກ ເຂົາກໍບໍ່ປະ ເຂົາກໍບໍ່ຍິງ ເຂົາກໍລຸກຈົນແຕກປົກ ມາຂ້ອຍເຫັນແມ່ຂ້ອຍຫຼິ້ນນັ້ນນະ ຫຼິ້ນໄຮໂລ ແລ້ວຫອບເອົາ ແລ້ວກໍຂໍແດ່ ຂ້ອຍໄປຢືນນະ ລາວກໍເສີຍ ລາວບໍ່ຮູ້ວ່າຂ້ອຍມາເດ້. ມາບາດນີ້ຫຼານຂ້ອຍເລີຍເວົ້າ ຂອງໃນເຮົາວ່າຊັ້ນ ລາວເອົາໃຫ້ກຳໜຶ່ງ. ໂອ້ ເອົາຫຍັງໃຫ້? ໃຫ້ເງິນນະ ໃຫ້ເງິນ ປະມານ 50 ກວ່ານີ້. ໃບຫຍັງລະ? ໃບພັນ ໃບ 2000 ນີ້ແຫຼະ. ມາລະ ບາດນີ້ລາວມາລະ ລາວເອົາຍຸກໃຫ້ອີກກຳໜຶ່ງ ຫຼານຂ້ອຍໂລດແສນກວ່າພຸ້ນໃດ ສອງເທື່ອເອົາໃຫ້ ໝູກັບເຜິ້ງ ຢູ່ໃນວັດ ແລ້ວເກີບຂ້ອຍພັດເສຍ ເກີບເສຍ. ມາທານນີ້ ຈັກດອກດອກ 96 ໂລດ. ເຂົາຊິລັກເອົາຜູ້ສາວບໍ່ຈັກ. ຈັ່ງວ່າແຫຼະ ຢູ່ໃນວັດ ຜູ້ສາວເກີບເສຍອີກຄືກັນອີກ ຜູ້ສາວເກີບເສຍ. ຈ່ອຍໆ ຄົນດຳ ມາກແມ່ ແມ່ມັນກໍຊຶ້ນອ້ວນຈັກໜ້ອຍ. ເຈົ້າໂທຫາຢູ່ບໍ່ຜູ້ສາວ? ໂອ້ຍ ມື້ ເຈົ້າຫັ້ນ ແຕ່ຍັງບ່າວຄືຊິຫຼໍ່ຂະໜາດເນາະເຈົ້າເນາະ. ກໍວ່າຫຼາຍເຕີບຢູ່. ເມຍຈັກຄົນແລ້ວ? 12. 12 ໂອ້ ຢູ່ເຮືອນມີຄູ່ບ້ານ ສາວ ສາວ ຂ້ອຍຢູ່ວົງດົນຕີເດ້. ເຈົ້າຢູ່ວົງດົນຕີ. ກັບລາວ ໂຮງງານໄດ້ເກືອບທຸກໂຮງງານ ເຂົາເປັນໝູ່ໂລດ. ໄປສະໝັກແບບວ່າຫຼິ້ນດົນຕີໂລດ. ແຖວນັ້ນບໍ່ໃຫ້ເວົ້າລະດັບໜຶ່ງແຫຼະ. ຄືຊິມີແຕ່ຜູ້ງາມໆເນາະ ຜູ້ສາວເຈົ້າເນາະ. ໂອ້ ຜູ້ສາວທາງຄົນບໍ່ຂີ້ຮ້າຍເດ້ ມີແຕ່ຄົນຂາວໆ ຂາວ. ໂອ້ ສຸດຍອດເລີຍເນາະເຈົ້າເນາະ. ເກືອບ 8 ໂມງກໍມີ ເລີກຫັ້ນ ໂອ້ ຄົນອັບ. ຫຼິ້ນເປັນໝູ່ ບໍ່ຄ່ອຍຫຼິ້ນນີ້. ສຸດທ້າຍວ່າເພິ່ນວ່າເປັນຄູວ່າ ສອນຊິລົງມາເອົາແມ່ໄປຂໍ ເລີຍເຂົາບໍ່ໃຫ້ຂຶ້ນ. ເຈົ້າໄດ້ລູກຈັກຄົນແລ້ວເຈົ້າ? ໄດ້ລູກຈັກຄົນ? ໂອ້ ຫົກຄົນນັ້ນແຫຼະ. ຫົກຄົນ. ຢູ່ໄທແດ່ໃດ ຢູ່ລາວແດ່ໃດ. ໂອ້ ໄທໄດ້ສາມຄົນ ໄດ້ສາມ. ເອົາແນວນີ້ ຜູ້ທີໜຶ່ງນີ້ລູກຈັກຄົນ? ຜູ້ທີໜຶ່ງນີ້ລູກຈັກຄົນ? ຜູ້ດຽວ. ຜູ້ຍິງ. ຜູ້ທີສອງນີ້? ຜູ້ທີສອງນີ້ຢູ່ໄທ ທີສາມຢູ່ໄທ ທີສີ່ຢູ່ໄທ. ຜູ້ທີຫ້າເດ? ຜູ້ທີຫ້ານະຄຳຂ້ອຍເດ ລະໄລເດ. ຜູ້ທີຫົກເດ? ຜູ້ທີຫົກນາງໂຄຊອຍ. ຜູ້ທີເຈັດບໍ່ມີ? ຍັງ. ຜູ້ທີແປດ? ໂອ້ ສາວຕິດດີໄດ໋. ໂອ້ ຢູ່ທີ່ເຂົານະ. ຍັງບໍ່ນີ້ ນີ້ຍັງບໍ່? ຮະ? ຍັງບໍ່ແນວຜູ້ສາວຕິດ? ຍັງ. ຂອງຜູ້ສາວຕິດດີຫັ້ນ ຍັງບໍ່ ມີບໍ່? ບໍ່ໄດ້ຫຼິ້ນຂອງເດ້. ໂອ້ ບໍ່ໄດ້ຫຼິ້ນຂອງ. ຜູ້ສາວມັກ ອັນຢູ່ໃນວົງດົນຕີດອກ ຜູ້ເຂົາມັກຫັ້ນນະ ຜູ້ສາວ ແຕ່ບາງບຸນບໍ່ໃຫ້ເວົ້າ. ຫາ ມີຢູ່ບໍ່? ອັນ ຮະ? ນີ້ຫາໄດ້ຢູ່ບໍ່ ຂອງຫຼິ້ນສາວ? ໄດ້ ແຕ່ຂ້ອຍບໍ່ເອົາ. ຢູ່ໃສຫາມາໃຫ້ເດີ. ເຈົ້າກໍຮ້ອງເພງໄງເນາະ ເຈົ້າເນາະ. ຮ້ອງເພງເຂົາຫັ້ນແຫຼະ. ສຸດທ້າຍກໍກັບລົງມາ ມາເຂົ້າການຄ້າຢູ່ປາກເຊ. ໂອ້ ອາຊີບກໍຮ້ອງເພງຢ່າງດຽວ. ຢູ່ສະໂມສອນລາວ. ມື້ໜຶ່ງ 10 ກີບໝູ່ໃຫ້. 10 ກີບກໍແພງແລ້ວເນາະ ແຕ່ກີ້ເນາະ. ໂອ້ 10 ກີບແພງໄດ໋ ແຕ່ວ່າຂ້ອຍບໍ່ທັນໄດ້ເປັນພະນັກງານສົມບູນ. ຖ້າເປັນພະນັກງານສົມບູນແລ້ວຫັ້ນ 114 ກີບ. ແຕ່ເປັນເຂົາເປັນ ພານປ່າກັບບ່າວສັນຍາມາແລ້ວ ມາແຕ່ເອົາປາກະມອງ ໄດ້ສອງສໍມາບໍ່ນີ້? ແມ່ນ. ແມ່ນ. ພວກນັ້ນຍັງໄປຢາມອີກ ຍັງອີກຫົກດ້າງເຈັດດ້າງຜູ້ໃດ ໃຫ້ຂ້ອຍມາກ່ອນ. ໂອ້ ໂອ້ ຫຼາຍປານນັ້ນບໍ່ນີ້? ໂອ້ຍ ປາຫຍັງຄືໃຫຍ່ແທ້? ໂອ້ຍ ພານປ່າໝານມາອີກແລ້ວທຸກຄົນເອີຍ. ນີ້ກໍຄືປາກວາດນະ ນີ້ສອງໂຕຜົວເມຍທຸກຄົນ. ໂຕນີ້ກໍຄືຊິໂຕເມຍເນາະ ໂຕໃຫຍ່ນີ້ເນາະ ນີ້. ໂອ້ ລັກສະນະມັນນີ້ ຫົວມັນແບບປາຄໍ່ເລີຍທຸກຄົນ ນີ້ ອັນດຽວກັນກັບປາຄໍ່ເລີຍ ແຕ່ວ່າຕົ້ນໂຕມັນຊິສີຕ່າງກັນນະ. ປາຄໍ່ຫຼືປາຊ່ອນເລີຍພະ? ປາຊ່ອນກໍແມ່ນ ປາຄໍ່ກໍແມ່ນທຸກຄົນ. ໂຕນີ້ໂຕນ້ອຍ ໂຕນີ້ ມັນມີໂຕນ້ອຍໂຕໃຫຍ່ ຊິແມ່ນໂຕຜູ້ກັບໂຕແມ່ເນາະ. ໂອ້ ຕາມັນນີ້ອັນດຽວກັບປາຄໍ່ເລີຍນີ້ ນີ້ ຕາມັນນີ້ ອັນດຽວກັບປາຄໍ່ເດີທຸກຄົນເອີຍນີ້. ໂອ້ ປານ້ອຍກໍໄດ້ຫຼາຍເຕີບເນາະ. ເຮະ ບໍ່ກິນປາຫຼາດ ຄືປົດປາຫຼາດ? ໂອ້ຍ ປົດໄປຈັ່ງຊັ້ນແຫຼະ. ປົດຕາມໜ້າທີ່. ເຫັນບໍ່ ເຂົາເຮັດບາດດຽວໄດ້ສອງ. ໂອ້ຍ ອາຍໝູ່ແລ້ວແຫຼະ. ນີ້ ພໍ່ໃຫຍ່ຈ້ອຍກໍເລີ່ມແລ້ວເດ້ບັດນີ້ ຊໍເກັດ ຊໍອັນນີ້ນະ. ຜູ້ສາວເພິ່ນກໍມີແຕ່ງາມເດ້ ຜູ້ສາວພໍ່ໃຫຍ່ຈ້ອຍນີ້. ມັນຍັງດີ້ນຢູ່ເດ້ປານີ້. ເອົ້າ ແລ້ວກໍແມ່ນຍ້າຍໄປເລີຍຫັ້ນ ບໍ່ໄດ້ ເອີ້ນພວກເພິ່ນມາ ຢູ່ວັງສວນເພິ່ນພຸ້ນ. ເຈົ້າບໍ່ຫານໂພດ ເຈົ້າບໍ່ຫານມຸດ. ແມ່ນ. ໂອ້. ມາເດີ ມາເດີ. ເພິ່ນວ່າມຸດເອົາໂລດ ມັນບໍ່ເລິກດອກ ຂ້ອຍກໍແກ້ໂສ້ງລົງໄປ ວາຍ ຖ້ວມຫົວ ຍື່ນມືປູດຂຶ້ນໂລດ. ຂ້ອຍກໍເອີ້ນເພິ່ນ. ເຈົ້າມຸດລົງໄປ ເຈົ້າກໍວ່າແຄ ແຄ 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 ວ່າຊັ້ນ. ແຕ່ກໍບໍ່ຫານເວົ້າແຫຼະ. ຊ່ອຍແດ່ ວ່າຊັ້ນ. ອ່ະ ບັດນີ້ເຮົາກໍຊິມາຂົ້ວ ຫຼືວ່າຊຳແຫຼະປາເຮົາກ່ອນບັດນີ້ທຸກຄົນເອີຍ ເພາະວ່າເຮົາກໍຊິ ຈະໃຫ້ທີມງານເຮົາຊິຂຶ້ນແລ້ວວ່າມື້ນີ້. ທີມງານວ່າຊິຂຶ້ນມື້ນີ້ທຸກຄົນ ເພາະວ່າປູປານານ້ຳເຮົາກໍຊິບໍ່ໄດ້ເຮັດແຫ້ງຄືເກົ່ານະ ມີແຕ່ຊິເອົາຊຳແຫຼະ ເອົາຂີ້ມັນອອກ ແລ້ວກໍ ທາງນັ້ນມັນລາກງ່າຍ ໝັກເກືອ ແລ້ວກໍເອົາເມືອເລີຍມື້ນີ້. ບ່ອນໃດມີນ້ຳ ບ່ອນນັ້ນມີປາ. ໃສ່ໃນແອ່ງຢູ່ເຮືອນແລ້ວ. ໃສ່ເດີ ເມືອໃສ່ເດີ ໄປ ກ່ອນຊິໃສ່ກໍໄປເມືອເມືອງຄົງກ່ອນ ໄປຊື້ປາຢູ່ເມືອງຄົງມາໃສ່ແອ່ງກ່ອນ. ມາບັດນີ້ລາບໝູຢ່າງດຽວເລີຍບັດນີ້. ບໍ່ໄດ້ໃສ່ດາງເນາະ. ບໍ່ໄດ້ໃສ່ດາງ. ໂອ້ ຄັນເຮົາເອົາໃຈໃສ່ໝໍ້ນີ້ ເວົ້າແລ້ວໃສ່ກໍໃສ່ສ່ຳພໍໄດ້ກິນເນາະ. ໃສ່ສ່ຳຫົວໜຶ່ງ ສອງ ສາມ ສີ່ ຫ້າຫົວນີ້ນະ. ມາແລ້ວກໍວ່າແຊກໆໆໆ ໄດ້ຍິນ ແນມເບິ່ງແໝ ມີແຕ່ລູກໝູລຽນສະຫຼາຍ. ອັນເປີດໄຟເບິ່ງບໍ່? ໃຫຍ່ສ່ຳໃດລູກມັນ? ສ່ຳ 5 ໂລນີ້ກໍມີ ສ່ຳ 10 ໂລນີ້ກໍມີ. ດຽວນີ້ ເອົາຕົວນ້ອຍຫຼືຕົວໃຫຍ່? ໂອ້ຍ ຕົວນ້ອຍກໍພໍແລ້ວ. ຫຍັງກະດັກກະດອກ. ຕົວໃຫຍ່ເອົາບໍ່ໄດ້ເດ້ ຕົວໃຫຍ່. ໂອ້ຍ ຕົວໃຫຍ່ຫັ້ນ ຫົວຫັ້ນພານປ່າໄລ່ເດ້ ຫົວກັບສັນ. ເປັນຂອງພານປ່າເດ້ເນາະ. ເປັນຂອງພານປ່າໄດ້ ຫົວສັນ. ສັນກໍຊິສັນ ຊິສັນກະດູກມັນຫັ້ນແຫຼະ. ພານປ່ານັ້ນໂລດ ຫົວນີ້ເອົາທັງຫົວທັງສັນໂລດ. ເອົາຕົວໃຫຍ່ທີ່ພານປ່າໄດ້ກໍຍັງຊິເອົາຫົວກັບສັນໃຫ້ເພິ່ນ. ໃຈແລ້ວ ໂອເຄ. ເອົາ ຜູ້ທີມງານເຮົາ ໜຶ່ງ ພໍ່ໃຫຍ່ຈ້ອຍ. ໂອ້ຍ ເຜິ້ງເຖິງມາບິນໃນນີ້ ເບິ່ງ. ເຮົາຢາກເຮັດຈ້ຳ ໂຕຊິກິນນຳຢູ່ບໍ່? ຈ້ຳຈັ່ງໃດ? ຮະ? ຈ້ຳນີ້ແຫຼະ ຈ້ຳປາ. ໂອ້ ກິນບໍ່ອ້າຍ? ເຈົ້າເຮັດແຮ່ງກິນເດ້ ຄົນດໍ ຄົນອັນນີ້ເນາະ. ຄົນໜ້າຕາດີເຮັດ ໂອ້ຍ. ຫາກບໍ່ທໍ່ພໍ່ໃຫຍ່ຈ້ອຍຕອນຍັງບ່າວຫຼອກ. ເຊີຍນະເນາະ. ໂອ້ຍ 12 ເມຍ. ພິເສດເຂົາເຈົ້າຖອນປະຫຼາດ. ເອົາໃຫ້ພານໃຫຍ່ເດີປະຫຼາດ ພານໃຫຍ່ຫັ້ນ. ໄປຫາເຮັດກັບເຂົ້າກິນກ່ອນທຸກຄົນເອີຍ ເພື່ອວ່າຫົວໜ້າໃຫຍ່ມາເພິ່ນຫິວເຂົ້ານະ. ແລະ ຊິຕົ້ມປາກວນ ຕົ້ມສົມທຸກຄົນເອີຍ ແຊບໆ ເບິ່ງຈັກບາດ. ຕົ້ມປານີ້ເຮົາຕ້ອງຕົ້ມນ້ຳໃຫ້ມັນຮ້ອນກ່ອນ ຫຼືວ່າມັນເດືອດ ຈັ່ງເອົາປາໃສ່ນະ. ແລ້ວເຮົາກໍຊິປຸງນ້ຳມັນນີ້ແຫຼະກ່ອນ ໃສ່ເກືອ ແລ້ວກໍໃສ່ບັກສົມກ່ອນ ລະດັບແລກນະ. ຕົວນີ້ກໍຄືບັກນາວຖົງນະ ຕົວນີ້ເຮົາໃສ່. ໂອ້ ເປັນແນວນີ້ເດີ ບັກນາວຖົງ. ໃສ່ສົມໄປກ່ອນ ຈັ່ງຊິໃສ່ເກືອ. ຕົ້ມສົມກິນ. ສົດນ້ຳແຊບໆ ເບິ່ງຈັກບາດທຸກຄົນເອີຍ. ນີ້ປາກວນ ບໍ່ໄດ້ກິນຕົ້ມປາໃຫຍ່ເຫິງນະ ຊິລອງເຮັດກິນເບິ່ງ. ແຕ່ຄາວຍັງນ້ອຍ ຄາວຢູ່ບ້ານ ບ້າ ປາຄໍ່ນີ້ທຸກຄົນເອີຍ ຕົ້ມກິນນີ້ ໂອ້ ຄັກອີ່ຫຼີ ໂຕໃຫຍ່ໆ ກິນໄສ້ມັນແຊບ ປາຄໍ່ບ້ານເຮົາ. ນີ້ປາກວນນີ້ໄສ້ບໍ່ຄ່ອຍແຊບ ບໍ່ຄືປາຄໍ່ ຄໍ່ນີ້ໄສ້ມັນຊິມັນ. ເວົ້າເລື່ອງໄສ້ປາຄໍ່ນີ້ ເອົາຊີ້ນມາປ່ຽນກໍຍັງບໍ່ເອົາເດ້. ໂຕດຽວເຕັມໝໍ້ໜຶ່ງເລີຍ ໂຕດຽວ. ໂຕຫຼາຍເຕີບທຸກຄົນເອີຍ. ໂອ້ ກິນນີ້ກະຢ້ານບໍ່ເບິດທຸກຄົນເອີຍ. ນ້ຳເດືອດໄດ້ທີ່ແລ້ວ ເອົາປາລົງໃສ່ບັດນີ້. ຄືເຕັມໝໍ້ເລີຍ. ໂອ້ ຂາວແລ້ວເດ້. ຖ້າວ່າມັນຖືກສົ້ມມັນຈະຂາວ ຕົ້ມປາ. ພຸ້ນແຫຼະ ລອບມັນເປື່ອຍໆພຸ້ນ ເຮົາຈັ່ງຊິໃສ່ແປ້ງນົວ ແລ້ວກໍເກືອເພີ່ມອີກ ເພາະວ່າຕົ້ມນີ້ເຂົາບໍ່ໄດ້ໃສ່ປາແດກເດ້ທຸກຄົນ. ຄັນໃສ່ປາແດກນີ້ມັນຊິເປັນແກງ ຫຼືວ່າເປັນອ່ອມເນາະ. ມີຜັກຫອມໃສ່ຫົວມັນເອົາ. ມາແຕ່ລະເທື່ອນີ້ເຄື່ອງຄົບເລີຍ ມາແຕ່ລະເທື່ອ. ມາຖ້ຽວໜ້ານີ້ຊິຢູ່ຖຽງນານ້ອຍ ມາແຖວນີ້ຊິເອົາລົດໄຖແລ່ນຂຶ້ນມາລ່າເອົາ. ທີ່ກໍຊິແລ່ນລົດຈັກມາລ່າເອົາ. ກໍເຫາະໄປເຊີງກັນເຂົາ ສາມສີ່ໂຕ ຄົນໄດ້ເຊີງກັນກໍເຫາະ. ໃສ່ນ້ຳປາກ່ອນ ເພາະມັນຫອມ. ຊິໄດ້ທີ່ເລີຍທຸກຄົນເອີຍ. ເບິ່ງຊີມມັນກ່ອນ ແຕ່ວ່າເຮົາກໍຊິຖ້າເບິ່ງຫົວມັນເປື່ອຍໆກ່ອນ ຈັ່ງຊິປຸງ. ອ້າຍ ແຊບ. ໄດ້ແລ້ວມົດແດງ ໄດ້ແລ້ວ ຫາມົດແດງບໍ່? ລາວໄປຫຍັງ ລາວໄປຫຍັງ? ຫຍັງ? ມາຢູ່ຫັ້ນແລ້ວ ເອົາມາ ກິນເອງ. ເອົາເວີຍ ເອົາແຈ່ວມາແບ່ງນະເຮີ້ຍ. ແຈ່ວຫັ້ນເຫັນບໍ່ ເຮົາກ້ອຍ ເອົາຖ້ວຍມາແບ່ງແຈ່ວແດ່ ນ້ອຍໆເຮົານີ້ກໍມີ. ເອົາແຈ່ວມາແບ່ງບໍ່. ໄດ້ທີ່ແລ້ວ ຕົ້ມປາເຮົາ ຫອມຂະໜາດ. ໂອ້ ບໍ່ໄດ້ກິນເຫິງເດ້ 10 ປີແລ້ວເດ້ ບໍ່ໄດ້ກິນຕົ້ມປາແບບນີ້. ມານາເຮີ້ຍ ແຕ່ມາສູ່ເມຍນີ້ບໍ່ໄດ້ກິນຈັກເທື່ອເລີຍ ກຳລັງຄັ້ງແລກໃນຊີວິດນີ້ເດ້. ມາ ມາ ທຸກຄົນກິນເຂົ້ານຳກັນ ເຂົ້າເຊົ້ານະ ຕົ້ມປານາຍພານຕົ້ມແຫຼະທຸກຄົນເອີຍ. ຫວາ ນຶກວ່າເຢັນນະ ຍັງຮ້ອນຢູ່ບໍ່ນີ້? ຍັງຮ້ອນຢູ່. ໂອ້ຍ ບໍ່ໄດ້ກິນຕົ້ມປາເຫິງແລ້ວທຸກຄົນເອີຍ. ໝູ່ວ່າໝູ່ໄດ້ນາງດີແລ້ວ ຍັງມາຢາມບ່ອນໝູ່ເນາະ. ທີມງານເຮົາຍັງຜູ້ໜຶ່ງເນາະ. ໂອ້ຍ ຢູ່ທຳພຸ້ນ ຊວນກັນ. ຮ້ອນບໍ່? ກ້ອງເຫຼືອງ. ໂອ້ ມອນ ມັນຊິສົດເຢັນໆ ຮ້ອນກ່ອນ. ຮ້ອນບໍ່? ຮ້ອນເປັນຮ້ອນເດີ. ຫັ້ນແຫຼະ ບອກໄລ່ໄປຂຸບ ບອກໄປຂຸບເອົາຟານຄືນນີ້ກໍບໍ່ຂຸບ. ໂອ້ ຍ່າງກໍຍັງແຕ່ຊິລົກ ເດຊັກໂຊເຊ ແຕ່ຊິໄປຂຸບມັນຄືຊິບໍ່ທັນມັນດອກ. ເອົາ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວກະ ນາຍພານກໍຊິປິດຄລິບໄວ້ພຽງເທົ່ານີ້ນະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກະຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.